ໄດ້ຕໍ່ໜ້າພະຍານຄົບກະສຽນທັງສາມຄົນມີດັ່ງນີ້, ແຕ່ຂຽນສອງຄົນ ມີທ່ານ ຄຳສິງ ອາຍຸ 57 ປີ ສັນຊາດລາວ ອາຊີບທຳນາບ້ານ ນາງຫົງເຫີນ. ນາງຫົງ ໂອເຄ ແອັດມາ ຜູ້ຂາຍກັນ ລາຍເຊັນພະຍານບໍ່? ຜູ້ຊື້ ຮະ? ຜູ້ຊື້ ລາຍເຊັນ ລາຍເຊັນພະຍານຜູ້ຊື້ ມັນບໍ່ແມ່ນຕິ? ບໍ່ແມ່ນ ລາຍເຊັນຜູ້ຊື້ ພີ້ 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 ລາວຂຽນຜິດ ຈິງໆ ມັນຕ້ອງເຊັນຢູ່ນີ້ເນາະ ມັນຕ້ອງເຊັນຢູ່ລຸ່ມພີ້ ນີ້ໆ ລາຍເຊັນຜູ້ຂາຍ ລາຍເຊັນຜູ້ຊື້ ນີ້ລາຍເຊັນພະຍານນີ້ ເອົາໃໝ່ ເອົາໃໝ່ ຂອບໃຈຫຼາຍໆ ພໍ່ ຢູ່ດີມີແຮງປີໃໝ່ ຄາວຽກແດ່ ຂອບໃຈຫຼາຍໆ ຢູ່ດີມີແຮງ ທັງພຸ້ນທັງພີ້ກໍຄືກັນ ໂດຍໆ ຂອບໃຈ ຊ່ວຍເຫຼືອຄົນຕໍ່ໄປເດີ ເປັນເງິນຂອງເອື້ອຍພອນທິບເພິ່ນຫັ້ນແຫຼະເດີອ້າຍເດີ ບໍລີໃຫ້ ມັນຍັງເຫຼືອຢູ່ 2000 ບາດນີ້ ກໍໃຫ້ອ້າຍມອບໃຫ້ແມ່ເພິ່ນສົ່ງຕໍ່ເນາະ ນັບເບິ່ງກ່ອນເດີແມ່ເດີ ແມ່ນັບເບິ່ງກ່ອນ ນັບເບິ່ງກ່ອນ ນັບເບິ່ງຄັກໆກ່ອນ ບໍ່ຕ້ອງຟ້າວ ໃຈເຢັນໆ ນັ່ງລົງໂລດບາດນີ້. ມາພີ່ນ້ອງມາເນາະ ຕັດພາບມາອີກ ວັນນີ້ບໍລີເນາະ ມາຢູ່ທົ່ງນາຄືເກົ່າພີ່ນ້ອງເອີຍເນາະ ແຕ່ວ່າມາເປັນທົ່ງນາຢູ່ພີ້ ເບື້ອງດິນທີ່ຈະຊື້ໃຫ້ອາດພີ້ເນາະ. ທັກທາຍສະບາຍດີເດີພີ່ນ້ອງເດີ ບໍລີເດີນທາງເຂົ້າມາຊື້ທີ່ດິນທີ່ດອນຕອນຫຍ້າໃຫ້ອາດກັບເອື້ອຍລາວຫັ້ນແຫຼະ ສອງຄົນ ສອງພີ່ນ້ອງລາວວ່າຊັ້ນເນາະພີ່ນ້ອງເນາະ. ພໍດີບໍລີເຂົ້າມາແຈ້ງຂ່າວລາວຄືນີ້ ແລ້ວກໍບໍລີກັບລົງໄປໃນເມືອງ ໄປສະຫວັນພຸ້ນແຫຼະ ໄປສົ່ງເຄື່ອງໃຫ້ພໍ່ເພິ່ນ ສົ່ງຮາກໄມ້ ຮາກໄມ້ທີ່ເອົາມາຈາກພໍ່ນ້ອງເມກຫັ້ນແຫຼະ ຮາກໄມ້ຮາກຢາ ເປັນຢາດີໜິ້ວບໍວ່າຊັ້ນ. ບໍລີໄປສົ່ງໃຫ້ຮຽບຮ້ອຍ ແລ້ວກໍກັບມາເນາະ ນັດທາງນາຍບ້ານ ທາງອຳນາດການປົກຄອງເພິ່ນມາ ໃຫ້ເພິ່ນມາຈົດແຕ້ມຖ້າວ່າຊັ້ນເນາະ. ທາງທີມງານເຂົ້າມາຖ້າແລ້ວ ບໍ່ຍາວບໍ່ຊຽງ ພີ່ນ້ອງເອີຍເນາະ. ບໍລີຫາກໍແລ່ນເຂົ້າມາ ຍັງບໍ່ຕຽງບາດນີ້ ຍັງບໍ່ຕຽງ ບໍ່ຕຽງກຳລັງເຂົ້າມານຳຫຼັງວ່າຊັ້ນ. ປຶບພັບ ປຶບພັບ ມາເບິ່ງກ່ອນເປັນຈັ່ງໃດ. ຫວັງວ່າຊິບໍ່ມີບັນຫາອີກນະ ດິນແປງນີ້ ໜ້າຊິໂອເຄເນາະພີ່ນ້ອງເນາະ. ມາ ເປັນຈັ່ງໃດພີ່ນ້ອງ ຮຽບຮ້ອຍແລ້ວບໍ່? ກໍ ບໍ່ໄດ້ປານໃດ ຮະ? ຂໍອະນຸຍາດເນາະ ຈະໄດ້ ວ່າໃນການອັນໄດ້ຊື່ຜູ້ຊື້ເຮົາຫັ້ນນະ ແລ້ວເອົາອອກຊື່ໃຜ? ກໍເຈົ້າຂອງລາວ ເອົາອອກຊື່ຜູ້ນັ້ນໂລດເນາະ. ແມ່ນ ຜູ້ອັນວ່າຊິຊື້ໃຫ້ລາວຫັ້ນແຫຼະ. ຮະ? ຮະ? ບໍ່ແມ່ນ ຜູ້ຊື້ ຜູ້ຊື້ ຜູ້ຊື້ໃສ່ສອງຄົນໄດ້ບໍ່? ໃສ່ອາດບໍ່? ໃສ່ອາດ ແລ້ວກໍຜູ້ເອື້ອຍຮັບຮອງ. ກໍໃສ່ຊື່ອາດເລີຍເນາະ ທາງໜ້າເນາະ. ລາວນີ້ແຫຼະ ເຫັນລາວເປັນເຈົ້າຂອງດິນ ອາດນີ້ແຫຼະ ໃສ່ອາດນີ້ແຫຼະ. ຜູ້ເອື້ອຍນະກໍຮັບຮອງຕໍ່ ສອງຄົນ. ແມ່ນ ສອງພີ່ນ້ອງລາວຫັ້ນແຫຼະ. ເພາະວ່ານີ້ຍັງໄດ້ຊື່ວ່າໃສ່ຊື່ນັ້ນ ຜູ້ຊື້ນີ້ຕ້ອງໄດ້ໃສ່ຊື່ຢູ່ເມືອງຈຳພອນພຸ້ນ. ເມືອງຊົນ ເມືອງຊົນ ເມືອງຊົນພຸ້ນ ຂອງຢູ່ເມືອງຊົນເດ້. ເຮົາໄດ້ໃສ່ຢູ່ພຸ້ນ ເມືອງຊົນ ແຂວງສະຫວັນນະເຂດ ແຕ່ມາຊື້ ອໍ ອ້າຍຢູ່ເມືອງຊົນພຸ້ນບໍ? ມາເດ້ ເພິ່ນໄດ້ສະຖານທີ່ປຸກສ້າງຢູ່ ແລ້ວມັນກະຊິໄດ້ເຮັດຍົກຍ້າຍມາເຂົ້າກັບພີ້. ເຈົ້າ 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 ບໍ່ເປັນຫຍັງດອກອັນນັ້ນ. ຍ້າຍມາຢູ່ພີ້ເນາະ ບາດນີ້ຢູ່ເຊໂນເຮົາ. ໂອເຄ ໂອເຄ ໃສ່ອາດຫັ້ນແຫຼະ. ເຈົ້າຂໍສະບາຍດີເດີ ເອົາ ສະບາຍດີ ສະບາຍດີ ສະບາຍດີພີ່ນ້ອງປ້ອງປາຍ. ໂອເຄຢູ່ລະວ່າ ບໍ່ໄດ້ມີບັນຫາຫຍັງລະວ່າ? ຮຽບຮ້ອຍແລ້ວ. ກໍດຽວມາເຫັນຊີ້ແວບຊີ້ແວບ ຕົກໃຈເບິດຂ້ອຍ ບໍ່ໄດ້ມີຫຍັງລະວ່າ? ສອງໄຮ່ເນາະ ແຕ່ແລກມາເບິ່ງນັ້ນໄຮ່ດຽວ ພີ່ນ້ອງເອີຍ ວັນນີ້ແຫຼະ ເພິ່ນໄດ້ສອງໄຮ່ວ່າຊັ້ນເນາະ. ຫຼັກຫັ້ນ ຮອດຫຼັກຫັ້ນ ກໍໂອເຄຢູ່ ອັນນີ້ກໍໄດ້ເນາະ. ເພິ່ນກຳລັງຈົດກຳລັງແຕ້ມ ບ່າວຕຽງກຳລັງກົດເງິນຢູ່ກີ້ນີ້. ສະບາຍດີເດີແມ່ເດີ. ສະບາຍດີ ສະບາຍດີປີໃໝ່. ໂດຍ ສະບາຍດີ. ໄປນັ່ງຫົງພຸ້ນ ນັ່ງຫົງ ຂ້າພະເຈົ້າຄື ມາພີ້ກໍໄດ້ ເຈົ້າຂອງດິນນະ. ນາມສະກຸນຫຍັງຫົງ? ຜູ້ນັ້ນບໍ່? ແມ່ນບໍ່? ສັນຊາດລາວ. ໄດ້ ນາມສະກຸນ ນາມສະກຸນວໍລະຈິດ. ວໍລະຈິດ ຜູ້ໃດເຈົ້າ? ສັນຊາດຫຍັງແມ່? ສັນຊາດຫຍັງວະ? ສັນຊາດລາວເຮົານີ້ ລາວ ອາຍຸ ອາຍຸ 54 54 ປີ ຍັງສາວຢູ່ ຍັງສາວຢູ່ ສາວຢູ່ ຍັງສາວ ຍັງສາວຢູ່. ຄັນເຖົ້າ 54 ພອນ ສະຫວັນນະເຂດ ຍັງຊິເຖົ້າຢູ່ເນາະ ຂີ້ຄ້ານກໍໄດ້ ຕົກລົງຂາຍດິນ ໜຶ່ງຕອນ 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 ເນື້ອທີ່ທັງໝົດ ມີເນື້ອທີ່ທັງໝົດ ກໍໄດ້ ມັນໃສ່ຢູ່ໃນນີ້ກໍໄດ້ ແລ້ວກໍຄິດໄລ່ແລ້ວມາໃສ່ຢູ່ນີ້ ຜູ້ຮັບເນາະ ທີ່ລົງທີ່ ລົງມາທີ່ໂລດ ຂາຍດິນໃຫ້ແກ່ທ້າວ ໃສ່ຊື່ລາວພຸ້ນເດີ ຂາຍໃຫ້ແກ່ນາງ ທ້າວ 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 ເຮົາກໍຂ້າໄປ ທ້າວຫຍັງ? ນີ້ ຄືວ່າໃສ່ຊື່ຈິງກັບພົມມາໄຊຍະເສນ ໃສ່ຊື່ຈິງເຈົ້າໂລດແຫຼະ ຊື່ຈິງພົມມາໄຊຍະເສນ ອັນບັດປະຊາຊົນຫຍັງເຈົ້າມີຫຼືບໍ່? ມີ ມັນຊິອອກໃບຕາດິນເປັນຊື່ລາວໄດ໋ ເອົາຊື່ຈິງເຈົ້າໂລດເດີ ອ້າຍເດີ ພົມມາ ນາມສະກຸນໄຊຍະເສນ ຊື່ໃນນັ້ນໂລດແຫຼະ ໃນບັດປະຊາຊົນ ພົມມາ ໄຊຍະເສນ ຍະເສນ ອາຍຸ 50 ປີ 50 ຖ້ວນເລີຍເນາະ 50 ເລກຫຍັງເຮີ້ຍ? ເລກໜ້າ ໜ້າ ຊິທຳນາ ໄວ້ອີ່ຫຼີນີ້ ປັດຈຸບັນຢູ່ບ້ານ ບ້ານຈະຢູ່ ຢູ່ບ້ານວົງສະຫວ່າງ ຮະ? ວົງສະຫວ່າງ ວົງ ວົງສະຫວ່າງ ວົງສະຫວ່າງ ບ້ານວົງສະຫວ່າງ ແມ່ນ ເຂົາເຈົ້າຊິເອົາໄປນຳ ເມືອງຊົນເນາະ ເມືອງຊົນນະບູລີ ນະຄອນ ເມືອງຊົນ ເມືອງ ແຂວງສະຫວັນນະເຂດ ຊົນ ຊົນນະບູລີ ບູລີ ສະຫວັນນະເຂດ ເປັນຈຳນວນເງິນ ໃຊ່ເດ້ 52,000 ແລ້ວຫວາ? 52,000 52,000 ບາດ 52,000 ບາດ ໄປແປງຄືເບິດມາເລີຍ ເຈົ້າດາວ ມາສົ່ງຕາຍໂລດ ຕາຍໂລດ ໂອ້ ຈັກເຮັດກໍບໍ່ຖອຍຕາຍ ຕາຍ ຄິດວ່າເຮົາບໍ່ຕາຍຍັງຊິໄປເກີດບາດເລີຍເດີ ບາດເລີຍເດ້ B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  ແລ້ວ B ຫຍໍ້ມາຈາກບາດ ຈ່າຍແລ້ວ ຈ່າຍ ຈ່າຍສົດເລີຍນະ ຈ່າຍສົດ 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 52,000 ບາດ ແມ່ນ ຈ່າຍແລ້ວ 52,000 ບາດ ກິນແລ້ວກໍໄປເລີຍ ອ້າວ ແລ້ວຕໍ່ ສູນ ສູນບໍ່ມີ ຄ້າງສູນ ໃບລຸ່ມເດີ ໂຕນີ້ໃບຊື້ຂາຍ ໂຕນັ້ນໃບມອບກຳມະສິດ ໃສ່ເນື້ອທີ່ອັນດຽວກັນ ຊື່ຢູ່ໃນຫັ້ນຄືເກົ່າ ມັນຊວນກິນເດ້ ພະຍານກໍເອົາແບບເກົ່າ ພະຍານສອງຄົນ ຈະໃສ່ ໂຕນີ້ຕິພະຍານ ເຮົາກະໂຕນທີ່ດິນບ້ານໂລດ ພະຍານ ຄຳສິງ ເອົາໄປອີກຕອນແລງມັນບໍ່ໄດ້ແລ້ວ ໄປອີກແລ້ວ ແຄ່ນີ້ນະ ຍອດຜູກແຂນ ຄືບໍ່ໃຫ້ຜູກຄໍ ຈັກແມັດຄູນຈັກແມັດກໍອາດ ເດ້ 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 ນີ້ຢູ່ ມັນ 20 19 18 ບໍ່ສ່ຳກັນບໍ່? ບໍ່ ເພິ່ນຄືໜ້າເບີໜ້ອຍໜຶ່ງ ປາກກວ້າງ ປາກກວ້າງ ເບີກວ່າແມັດກວ່າ ແມັດ 70 ນະ ລື່ນກັນແມັດນ້ອຍໆ ແມັດ 7 ແມັດ 70 ລື່ນ ທາງໜ້າລື່ນ ທາງຫຼັງ ແຕ່ຄວາມຍາວນີ້ສ່ຳກັນ 20 20 ກົກງິ້ວນີ້ກໍແຖມບໍ່ແມ່? ກົກງິ້ວ ແຖມ ແຖມ ແຖມໃຫ້ເລີຍບໍ່? ພໍໄດ້ຍັດໝອນ ຂ້າພະເຈົ້າ ຂ້າພະເຈົ້າແມ່ນໃຜນີ້? ນາງຫົງບໍ່? ຂ້າພະເຈົ້າກໍນາງຫົງຫັ້ນແຫຼະ ຜັກກະຖິນກໍແຖມບໍ່? ແຖມບັນດານີ້ ນີ້ ນີ້ ມັນບໍ່ນີ້ ເອົາລົງກໍຕ້ອງພາມັນໄດ້ຊິກ່ອນ ບໍ່ໄດ້ກິນກັບຕຳບັກຫຸ່ງນະ ໝາກກະເສກກໍໄດ້ ດຽວເອີຍ ຊິເມືອນີ້ ຫຼາຍ ຊິເມືອຕຳບັກຫຸ່ງຢູ່ນີ້ ເອົາໄດ້ເດີ ມອງເຫັນໂລດຕິ ໜ່ວຍທີ ໜ່ວຍທີ 6 ມັນ ມາ ບາດນີ້ຄັນເຮົາຂົນປູນແລ້ວມັນກໍລົງເລີຍ ບໍ່ຫຼາຍເຂົາຕຳໃຫ້ ຈຳນວນໜຶ່ງຕອນ ແມ່ນ ຈຶ່ງມີເນື້ອທີ່ທັງໝົດ ຍັງບໍ່ພາໃສ່ ໂລດທັງກວ້າງຍາວມີແລ້ວເດ້ນີ້ ນີ້ເອົາຕົວອີກໃສ່ຄືກັນກັບຕົວ ທິດເໜືອ ໃສ່ນັ້ນເນາະ 20 ທິດເໜືອກໍ 20 ທິດໃຕ້ກໍ 20 ຊິບໍ່? ນີ້ໄດ້ນີ້ໃຕ້ 20 ບໍ່? ແຕ່ພີ້ມາພີ້ 20 ເນາະ ພຸ້ນກໍ 20 ທິດໃຕ້ພຸ້ນເໜືອບໍ່? ຕົວນັ້ນເໜືອແລ້ວ ວຽງຈັນເຮົາກໍເໜືອແລ້ວ ເໜືອ ເໜືອທາງ ເໜືອທາງ ຕະກີ້ເຂົາວ່າຊິເຮັດໂຮງໝໍ ບໍ່ຊິປຸບ ແທ້ມັນຖືກໂຮງໝໍ ທິດຕາເວັນອອກ ກໍເປັນນາກະດູກເຫຼັກ 19.97 ຂາຍໄປຊື້ນາໂຄກ ທາງໜ້ານີ້ 19 ບໍ່? 19.7 ເອີ ທາງຫຼັງນີ້ 18 18 ໜ້ອຍດຽວໜຶ່ງ ດິນຕິດກັບອັນນັ້ນ ດິນຕິດກັບໄດ້ນີ້ ຕິດກັບນີ້ ຈັກຊື່ ທິດເໜືອຕິດກັບໃຜ? ອັນດິນທາງເໜືອ ທິດເໜືອກໍຕິດກັບມັນ ຕິດແມ່ຫົງຄືເກົ່າຫັ້ນແຫຼະ ຕິດກັບນາງຫົງຄືເກົ່າ. ຊື່ລາວດຽວກໍລືມ ທອງຄຳ ທອງຄຳ ເອີ ທອງຄຳ ທອງຄຳ ຊື່ລາວນາທົ່ງນີ້ ທິດເໜືອຕິດກັບ ຕິດກັບນາງຫົງ ນາງຫົງ ນີ້ກໍດິນລາວ ດິນລາວເຫຼືອວະ? ບໍ່ ທິດໃຕ້ຕິດກັບ ບໍ່ແມ່ນດິນແມ່ບໍ່ ໂຕນີ້? ທອງຄຳບໍ່? ເອີ ທອງຄຳ ບຳນານເນາະ ຊື່ເກືອບບໍ່ໄດ້ ບຳນານ ເອີ ເອົາຍາວນານແລ້ວເວົ້າຍາກ ພວກຍາວນານ ທິດຕາເວັນອອກ ຕາເວັນອອກຕິດກັບທາງ ທາງຫ້ອມເລີຍ ທາງຕາເວັນຕົກ ຕາເວັນຕົກ ຕິດກັບນາງຫົງຄືເກົ່າ ໂຕນີ້ເຮົາດິນລາວ ໂຕນີ້ບໍ່? ພັດດິນລາວເດ້ຄືເກົ່າ ເອີ ໂອເຄ ອ້າວ ຈົບ ເນື້ອທີ່ດິນນີ້ໄດ້ມອບກຳມະສິດໃຫ້ແກ່ ທ້າວ ທ້າວນີ້ຄືເກົ່າ ທ້າວ ພົມມາເສນ ພົມມາໄຊຍະເສນ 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 ເອີ ຫາກໍຊິຮູ້ແຫຼະ ຈະຮ້ອງອ້າຍອາດ ອ້າຍອາດ ພົມມາໄຊຍະເສນ ເຈົ້າເດ້ ອາຍຸ ເຈົ້າບໍ່ລີຂ້ອຍ ວ່າເດ້ ປະຫວັດອັນດຽວສອງເທື່ອຖາມຜູ້ກ່ຽວ ວ່າ ມັນບໍ່ຈື່ແລ້ວເນາະ ເວົ້າໄປຕາມມັນນີ້ແຫຼະ 50 ປີ ຢູ່ບ້ານ ຕົວນີ້ບ່ອນທາງນາ ເອີ ວົງສະຫວ່າງ ວົງສະຫວ່າງ ໂອ້ ຕົວນີ້ກໍນອນບໍ່? ນອນລຸງເອ ແອຕຸ້ຍເດ້ ໄຄບັນເປັນບ້ານເບິດເລີຍເນາະ ໄຄບັນນະ ເອີ ໂອ້ຍ ກໍເຮັດເຮືອນຫຼັງໃຫຍ່ເບິດເລີຍໄດ໋ ມາ ເອົາຕຽງຫາກັນມາພີ່ນ້ອງເອີຍ ສີ່ຄົນເນາະ ມານຳກັນ ໂຮມກັນ ທີ່ບ້ານ ບ້ານເລວໄກ ວັນທີເທົ່າໃດວາມປານນີ້? 18 18 17 ແລ້ວຫວາ? 17 ວານນີ້ 16 ເວົ້າ 18 ຫຼາຍໄວແທ້ເຮີ້ຍ ຄືວ່າຫາກະຕື່ນ ຊິອອກ 18 ນະ ເບິ່ງເລກນີ້ເບິ່ງຊົງ ສີ່ 25 ນີ້ພໍ່ໂທຫາຫຼານ ເອົ້າ ມາແລ້ວ ບໍ່ໄດ້ໄປ ໂທເອົາລົດນ້ຳມັນວັນ 18 ເນາະ ອ່ານສູ່ເພິ່ນຟັງ ຍັງລາຍເຊັນຜູ້ຊື້ຜູ້ຂາຍບໍ່? ແມ່ນ ຮັບຕາແທ້ ຂຽນໄດ້ຢູ່ວ່າ ມັນສັ່ນ ລາວພິມໃນໂທລະສັບ ລາວກໍພິມໄດ້ ຮະ ເອົາມາ ລາຍເຊັນຜູ້ຊື້ຜູ້ຂາຍພີ່ນ້ອງ ມາຟັງເນາະ ລາຍລະອຽດນຳກັນ ໄປອັດ ອັນນີ້ຊິອ່ານສູ່ຟັງເດີ ສະບັບໜຶ່ງ ໂດຍ ໂດຍ ໃບຢັ້ງຢືນການຊື້ຂາຍດິນ ໂດຍ ນາຍບ້ານ ບ້ານມະນີວົງໄຊ ເມືອງອຸທຸມພອນ ແຂວງສະຫວັນນະເຂດ ຢູ່ໃນນີ້ມັນມີ ແລະ ໄດ້ຕໍ່ໜ້າພະຍານຄົບກະສຽນທັງສາມຄົນມີດັ່ງນີ້ ແຕ່ຂຽນສອງຄົນ ມີທ່ານ ຄຳສິງ ອາຍຸ 57 ປີ ສັນຊາດລາວ ອາຊີບທຳນາ ບ້ານມະນີວົງໄຊ, ພອນໄຊ ອາຍຸ 65 ປີ ສັນຊາດລາວ ທຳນາຢູ່ບ້ານມະນີວົງໄຊ. ຂ້າພະເຈົ້າ ນາງຫົງ ອາຍຸ 54 ປີ ສັນຊາດລາວ ອາຊີບທຳນາ ຢູ່ບ້ານມະນີວົງໄຊ ເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ຕົກລົງຂາຍດິນໜຶ່ງຕອນ ຊຶ່ງມີຄວາມກວ້າງຄວາມຍາວ ກໍຫາຊິເອົາອ່ານຕາມເນື້ອທີ່ອັນນີ້ເລີຍ. ໂດຍ ທິດເໜືອແມ່ນໄດ້ແທກໄດ້ 20 ແມັດ. ໂດຍ ທິດໃຕ້ກໍ 20 ແມັດ, ທິດຕາເວັນອອກ 19.7 ແມັດ. ທິດ 70 ກໍຄືກັນຫັ້ນແຫຼະ ມັນຍາວເດ້. ທິດຕາເວັນຕົກແມ່ນ 18 ແມັດ. ຂາຍໃຫ້ແກ່ທ້າວອາດ ຫຼືວ່າ ພົມມາ ໄຊຍະເສນ ອາຍຸ 50 ປີ ສັນຊາດລາວ ອາຊີບທຳນາ ປັດຈຸບັນຢູ່ບ້ານວົງສະຫວ່າງ ເມືອງຊົນນະບູລີ ແຂວງສະຫວັນນະເຂດ ໃນຈຳນວນເງິນ 52,000 ບາດ ຈ່າຍສົດ 52,000 ບາດ ຄ້າງສູນ ແລະຈ່າຍກັບ ແມ່ນຫຍັງ ຈ່າຍ ເດີ ມາເດີ ແລະຈ່າຍກັບຮຽບຮ້ອຍແລ້ວ ນັບຕັ້ງແຕ່ມື້ລົງລາຍເຊັນການຊື້ຂາຍເປັນຕົ້ນໄປ ສິດເດັດຂາດ ແລະໄດ້ເປັນຜູ້ຮັບຊື້ຢ່າງເດັດຂາດ. ຜູ້ຂາຍບໍ່ມີສິດຮຽກຮ້ອງເອົາຄືນແຕ່ປະການໃດ. ຂ້າພະເຈົ້າຜູ້ຂາຍຂໍຢັ້ງຢືນວ່າດິນຕອນດັ່ງກ່າວເປັນຂອງຂ້າພະເຈົ້າແທ້. ຫາກມີການຫຍຸ້ງຍາກເກີດຂຶ້ນຕາມຫຼັງ, ຂ້າພະເຈົ້າຮັບຜິດຊອບຕໍ່ລະບຽບກົດໝາຍບ້ານເມືອງທຸກປະການ. ຫາກມີການທວງເອົາຄືນ, ໜັງສືສະບັບນີ້ໄດ້ອ່ານໃຫ້ແກ່ສອງຝ່າຍເປັນທີ່ເຂົ້າໃຈແລ້ວ, ຈຶ່ງໄດ້ພ້ອມກັນຕົກລົງເຊັນໄວ້ເພື່ອເປັນຫຼັກຖານຢັ້ງຢືນວ່າແມ່ນລາຍເຊັນຂອງຜູ້ຊື້ບໍ່ ຫຼືວ່າຜູ້ຊື້ ກໍຍັງບໍ່ຮູ້ເດີ ນີ້ມັນຂຽນໃສ່ຜູ້ຊື້ ຜູ້ຊື້ຜູ້ຂາຍ ແລະຊິແມ່ນຜູ້ຊື້ ແລະຜູ້ຂາຍ ພ້ອມດ້ວຍພະຍານຜູ້ທີ່ມີລາຍເຊັນຢູ່ນີ້ແທ້. ທີ່ມະນີວົງໄຊ ວັນທີ 17 ເດືອນ 4 2025. ເປີດແບນເບິດເທົ່ານັ້ນເດີ ກ່ຽວກັບໃບ ໂດຍ ຢັ້ງຢືນການຊື້ຂາຍເນາະ ແມ່ນມີເທົ່ານີ້. ແຕ່ວ່າພະຍານກໍບໍ່ໄດ້ຈັ່ງເຊັນຕາມຫຼັງ. ອັນນີ້ແມ່ນເວົ້າເຖິງການອ່ານຜ່ານກ່ຽວກັບໃບຊື້ຂາຍ. ສ່ວນວ່າໃບກຳມະສິດ ໃບກຳມະສິດນີ້ມັນມີໂດຍຊ່ອງໜ້າພະຍານຄົບກະສຽນສາມຄົນດັ່ງລຸ່ມນີ້: ທ່ານ ຄຳສິງ ອາຍຸ 57 ປີ ບ້ານມະນີວົງໄຊ ເມືອງອຸທຸມພອນ, ທ່ານ ພອນໄຊ 65 ປີ ມະນີວົງໄຊ ເມືອງອຸທຸມພອນ, ຂ້າພະເຈົ້າ ນາງຫົງ ອາຍຸ 54 ປີ ສັນຊາດລາວ ປັດຈຸບັນຢູ່ໜ່ວຍ 6 ບ້ານມະນີວົງໄຊ ເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ເຫັນດີຕົກລົງມອບດິນຈຳນວນໜຶ່ງຕອນ ເຊິ່ງມີເນື້ອທີ່ ອັນນີ້ກໍຍັງບໍ່ທັນໄດ້ໃຫ້ເນື້ອທີ່ວ່າເທົ່າໃດ ທິດເໜືອແມ່ນຕິດກັບນາງຫົງ, ທິດໃຕ້ຕິດກັບທ້າວທອງຄຳ, ທິດຕາເວັນອອກຕິດກັບທ້າວຫອມ, ທິດຕາເວັນຕົກຕິດກັບນາງຫົງຄືເກົ່າເນາະ. ແລະເນື້ອທີ່ນີ້ໄດ້ມອບກຳມະສິດໃຫ້ແກ່ທ້າວ ພົມມາ ໄຊຍະເສນ ອາຍຸ 50 ປີ ອາຊີບທຳນາ ປັດຈຸບັນຢູ່ບ້ານວົງສະຫວ່າງ ເມືອງຊົນນະບູລີ ແຂວງສະຫວັນນະເຂດ ນັບແຕ່ວັນທີໄດ້ລົງລາຍເຊັນນີ້ເປັນຕົ້ນໄປ. ດິນດັ່ງກ່າວນີ້ແມ່ນໄດ້ເປັນກຳມະສິດທ້າວ ພົມມາ ໄຊຍະເສນ ເປັນເຈົ້າຂອງ ແລະ ຄຸ້ມຄອງນຳໃຊ້ຢ່າງເດັດຂາດ. ຖ້າຫາກມີພີ່ນ້ອງຜູ້ໃດຫາກມາທວງທ້າວເອົາ, ຂ້າພະເຈົ້າຜູ້ມອບຈະເປັນຄົນຮັບຜິດຊອບຕໍ່ກົດໝາຍບ້ານເມືອງທຸກປະການ. ສະນັ້ນຈຶ່ງໄດ້ເຮັດໃບມອບກຳມະສິດ ເພື່ອເປັນຫຼັກຖານນຳສະເໜີພະແນກກ່ຽວຂ້ອງ ຄື ຊັບສິນທີ່ດິນ, ເຮືອນຫຼວງ, ເມືອງ ແລະ ແຂວງ ຈຶ່ງໄດ້ຄົ້ນຄວ້າພິຈາລະນາຕາມຄວາມຄວນດ້ວຍ. ທີ່ມະນີວົງໄຊ ວັນທີ 17 ເດືອນ 4 2025 ຖືວ່າໝົດເທົ່ານັ້ນ. ອັນນີ້ແມ່ນໃບມອບກຳມະສິດອັນນີ້ເນາະ ຖືວ່າໝົດເທົ່ານັ້ນ ກ່ຽວກັບການອ່ານຜ່ານ ຖືວ່າຄືຊິເຂົ້າໃຈແລ້ວນີ້ເນາະ. ແລະ ອັນໝົດເທົ່ານັ້ນແຫຼະ ສອງຝ່າຍເຊັນ ເຊັນບັດນີ້ ມີແຕ່ສອງຝ່າຍເຊັນ ສອງກ້ຳ ມາເຊັນໃຫ້ເຈົ້າຂອງແມ່ ຂອງທີ່ຈະຜູ້ຂາຍ ຜູ້ຂາຍແລ້ວກໍຜູ້ຊື້ ລາຍເຊັນຜູ້ຊື້ຜູ້ຂາຍ ນີ້ມັນມີສອງໃບ ສອງໃບ. ໂອເຄ ຂອບໃຈ ໝົດເດີພໍ່ ໝົດໄຕ່ເຕັມຢູ່. ບອກລາວເຊັນແດ່ ມັນມີແລ້ວ ບໍ່ ບໍ່ ນີ້ ນີ້ຜູ້ ໃບ ລາຍເຊັນຜູ້ຂາຍ ຜູ້ຂາຍຢູ່ພີ້ ຜູ້ຊື້ຢູ່ພີ້. ເຈົ້າຂຽນໃສ່ໂລດ ນີ້ ນີ້ ບໍ່ ຂຽນຂອງໃຜຂອງມັນກ່ອນ. ຂອງລາວແຕ່ຜູ້ຂາຍ. ນາງຫົງເຫີນ. ໂອ້ໂຫ ໂອເຄ ແອັດໄປ ຜູ້ຂາຍກ່ອນ ມີລາຍເຊັນພະຍານບໍ່? ຮະ? ລາຍເຊັນ ລາຍເຊັນພະຍານຜູ້ຊື້ ມັນບໍ່ແມ່ນຕິ? ບໍ່ແມ່ນ ລາຍເຊັນຜູ້ຊື້ ພີ້ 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 ລາວຂຽນຜິດ ຈິງໆ ມັນຕ້ອງເຊັນຢູ່ນີ້ເນາະ ມັນຕ້ອງເຊັນຢູ່ລຸ່ມພີ້ ນີ້ ລາຍເຊັນຜູ້ຂາຍ ລາຍເຊັນຜູ້ຊື້ ນີ້ລາຍເຊັນພະຍານ ນີ້ເບິ່ງ ເອົາໃໝ່ ເອົາໃໝ່ ເຊັນພະຍານ ບໍ່ແມ່ນ ໄປໃຫ້ແມ່ລາວເຊັນໃໝ່ກໍໄດ້. ໂອ້ ເບື້ອງຂຽນນະບໍ່ໄດ້ສັ່ນ ລາວຄຸມໄວ້ ລາວຄຸມໄວ້ ມັນກໍຈົ່ງໄວ້ ໃຫ້ລາວຂຽນໃໝ່ຫັ້ນນະ ຜູ້ຂາຍນະ ໃຫ້ແມ່ມາຂຽນໃໝ່ ແມ່ນ ເຮົາຕ້ອງອ່ານຕາມນີ້ ລາຍເຊັນ ນີ້ ອັນລາຍເຊັນພະຍານນີ້ບໍ່ແມ່ນ ອັນ ໃຊ່ ລາຍເຊັນຜູ້ຮັບ ຜູ້ຮັບບໍ່ນີ້? ອັນນີ້ຜູ້ຮັບ ດຽວ ລາຍເຊັນຜູ້ມອບ ຜູ້ມອບ ອັນນີ້ຂອງອ້າຍ ພົມມາ ອັນອ້າຍໃສ່ນາມສະກຸນເລີຍກໍໄດ້ ນີ້ລະ ມັນຄື ມັນ ເຈົ້າຂຽນແຕ່ພົມມາ ຂຽນໂລດ ໄຊຍະເສນ ໃສ່ໃຫ້ມັນຄົບຫັ້ນ ໄຊຍະເສນ ໂອເຄ ຕົວນີ້ນຳ ອ້າຍຍັງບໍ່ທັນໃສ່ນາມສະກຸນ ນີ້ ຕໍ່ ໂອ້ ລາວກໍຍັງຂຽນໄດ້ຢູ່ເດ້ເນາະ ຍະເສນ ເມື່ອແມ່ບໍ່ສັ່ນ ດຽວໃຫ້ແມ່ເຊັນໃໝ່ ອັນ 30 ເຊັນກໍໄດ້ ກໍໄດ້ 5,000 30 ເຊັນນີ້ເບິ່ງ ນີ້ ແມ່ເຊັນຢູ່ນີ້ ຕົວໃໝ່ນີ້ ແມ່ເຊັນຢູ່ນີ້ ເຊັນເປັນຊື່ເຈົ້າ ອັນນີ້ຜິດໜ້ອຍໜຶ່ງ ບໍ່ເປັນຫຍັງ ໄປຂ້າເອົາ ນີ້ເນາະ ໂດຍໆ ຢູ່ຫັ້ນ ໃສ່ໂລດເດີ ຖ້າມີນາມສະກຸນກໍໃສ່ໄປໂລດ ແມ່ມີນາມສະກຸນບໍ່? ນາມສະກຸນກໍໃສ່ໂລດ ໂດຍ ໃສ່ໂລດ ໃສ່ໂລດ ນາງ ນາງຫົງ ຫົງຄຳ ນາງຫົງຄຳ ວໍລະຈິດ ໂອ້ຍ ໃສ່ໄປໂລດ ແລ້ວກໍຄຳ ວໍລະຈິດ ໃສ່ຫົງ ວໍລະຈິດກໍໄດ້ເນາະ ບໍ່ ໃສ່ ໃສ່ໃຫ້ມັນຖືກກັນ ຕາມສຳມະໂນເຈົ້າໄດ ນາງຫົງຄຳຫຍັງກໍຊື່ນະ ວໍລະຈິດບໍ່? ຫົງຄຳ ຫົງຄຳ ແລ້ວກໍວໍລະຈິດເນາະ ວໍລະຈິດ ລະຈິດ ຈັກໄດ້ລືມເລີຍ ໄດ້ຈິດ ໂຕ ໄດ້ແລ້ວ ໂອ້ ລາວກໍຍັງເອົາຕົວນີ້ບັດນີ້ ເອົາຈ້ຳໃສ່ລາວ ຕົວນີ້ ຕົວນີ້ ບໍ່ເຈົ້າ ຕົວນີ້ ຊື່ເຈົ້າ ໂອ້ ຍັງງາມຢູ່ເດ້ ໂອ້ ຄົນຄາວຕະກີ້ຂຽນໄດ້ຊ່ຳນີ້ກໍສຸດຍອດແລ້ວ ແມ່ ປໍ 5 ຄູ່ມື້ນີ້ບໍ່ໄດ້ຊ່ຳນີ້ ແມ່ນ ແມ່ນ ງາມ ຂຽນຊື່ຕົວເອງເຮົາບໍ່ເປັນ ເພາະວ່າຂໍໂທດເນາະ ຫົງຄຳ ໂອ້ ງາມນີ້ເດ້ ຊື່ລາວເນາະ ວໍລະຈິດ ວໍນີ້ເດີ ວໍລະ ຈ້ຳມິດທາງເທິງນີ້ ເຮົາຈ້ຳທາງເທິງ ຈ້ຳມິດ ຈ້ຳມິດ ຈ້ຳມິດເດີ ຈ້ຳມິດ ມິດສະຫຼະອໍ ບໍ່ ໂອເຄ ໜ້ອຍໜຶ່ງ ແມ່ນໆ ໂອເຄ ຕົວນີ້ ຕົວນີ້ ນີ້ໜ້ອຍໜຶ່ງ ໃສ່ ນີ້ ວໍ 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 ນີ້ ນີ້ບໍ່ ເທິງວໍຫັ້ນ ຕາມຫຼັກມັນຄືຫຍັງນະ ສະຫຼະອໍ ສະຫຼະອໍ ຈ້ຳມິດ ຢາກລືມເລີຍເດ້ ເຮົາກໍໄດ້ ກໍລືມເລີຍ ແມ່ໃສ່ຊື່ເຈົ້ານີ້ ທັບຊື່ເລີຍ ທັບຊື່ເລີຍ ວ່າງົງຕົວຈ້ຳມິດກໍບໍ່ເຫັນ ອ້າວ ນັ້ນແຫຼະ ຕົວ ທັບຊື່ ຕົວນີ້ ໂອເຄ ໂອເຄ ທັບຊື່ເລີຍ ໂອເຄ ໄດ້ແລ້ວ ພໍບໍ່ບັດນີ້ ຍັງໄງບັດນີ້ ຈ້ຳມິດ ໂອ້ ລາວຍັງເກັ່ງຢູ່ໃດ ຂຽນແລ້ວບໍ່? ຂຽນແລ້ວ ຂຽນ ແລ້ວ ໄດ້ແລ້ວ ໄດ້ແລ້ວ ພະຍານ ຜູ້ນັ້ນກໍເອື້ອຍ ມີແຕ່ເອື້ອຍລາວຫັ້ນແຫຼະ ມີໃຜ ເອື້ອຍລາວຫັ້ນແຫຼະ ເອື້ອຍມາຂຽນໄປເອື້ອຍ ເອົາ ຜູ້ຮັບຈາກ ສົມມຸດວ່າ ບໍ່ເປັນກໍແປະໂປ້ເອົາກໍໄດ້ ສົມມຸດວ່າອ້າຍອາດ ລອງຮັບມໍລະດົກຈາກອ້າຍອາດນີ້ ຈະມາຂຽນເບິ່ງ ແປະໂປ້ເອົາ ແປະ ໂປ້ເອົາກໍໄດ້ ບໍ່ເປັນຫຍັງ ໃສ່ຢູ່ໃນພະຍານນີ້ກໍໄດ້ນີ້ ເປັນຢູ່ດອກ ເຮັດແນວອື່ນກໍຍັງເປັນ ແປະໂປ້ເອົາກໍໄດ້ ເປັນມືເພິ່ນອັນນັ້ນ ເຂົາຂຽນຊື່ໃສ່ແລ້ວແປະໂປ້ກໍໄດ້ນະ ບໍ່ໄດ້ເຂົ້າໜັງສື ແປະໂປ້ເອົາ ແມ່ບອກໄປໂຮງຮຽນພະລະກໍບໍ່ຮຽນ ຊິບອກໄປລ້ຽງງົວລ້ຽງຄວາຍເລີຍຕິ ເຮົາໃສ່ໝູ່ພະຍານນີ້ເນາະ ໃສ່ແປະໂປ້ເບິດເຈົ້າກໍ ໃສ່ ໃສ່ແລ້ວແຫຼະ ໃຫ້ມັນຮຽບຮ້ອຍໂລດ ໄດ້ເຮັດແລ້ວ ດຽວ ດຽວ ພະຍານ ຄັກແນ່ໄດ້ເບິ່ງຫຼາຍຈຸດເດ້ ນີ້ໃສ່ ຜູ້ຊື້ນີ້ ພີ່ລາວໃສ່ຕົວນີ້ ແມ່ນແລ້ວນະ ເຂົາບໍ່ໄດ້ໝາຍຈຸດ ມອບໃຫ້ລູກເຂີຍຢູ່ ໂທ້ ຕາຍນີ້ ນາງ ໝໍລູກເຂີຍ ແລ້ວແປະໂປ້ ມັນຕ້ອງມີຜູ້ພະຍານ ຕ້ອງໃຫ້ສາມ ແມ່ນພະຍານ ຜູ້ຂາຍຜູ້ຊື້ ຜູ້ຂາຍ ເພິ່ນບໍ່ໄດ້ມາເອົາ ແມ່ແປະໂປ້ ຜູ້ຂາຍກະ ແມ່ນ ໃຜກໍໄດ້ດອກ ສອງສາມຄົນກໍໄດ້ລະ ຊິໄດ້ຈັບມືຊິໄດ້ບາດເນາະ. ອໍ ວ່າລາວແຮ່ງຮັບຮູ້ດີເລີຍ ຕົວນີ້ບໍ່ ຄົນຮັບຮູ້ເນາະ ຊິໄດ້ຂຽນໃຫ້ເນາະ. ໃຫ້ພໍ່ບ້ານຂຽນໃຫ້ ນະ ພະຍານຜູ້ຂາຍ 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 ໃຫ້ ໃຜກໍໄດ້ ແປະໂປ້ ເດ້ ເພິ່ນອະນຸຍາດກັບພໍ່ບ້ານຂຽນໂລດກໍໄດ້ ບໍ່ມີບັນຫາດອກ. ຂຽນໃສ່ແປະໂປ້ນະ ປະມານເທົ່າໃດ ແປະໂປ້ຊະໂລດ ຈົບ. ມັນຢູ່ໃນໂປ້ຫັ້ນແຫຼະເນາະ ອີຫຍັງກໍອີ່ຫຼີ ຢູ່ໃນໂປ້ ໂປ້ມັນຕວດສອບໄດ້ ສະແກນຢູ່ໃນຄອມມັນກໍຂຶ້ນໂລດ ຊື່ນີ້ມັນບໍ່ໄດ້ເດ້. ໂປ້ສຳຄັນ ໂປ້ນີ້ສຳຄັນແລ້ວນີ້ ໄປສະແກນໃນຄອມກໍປັກຂຶ້ນໂລດໄດ້ ຮູ້ຮອດຊື່ຮອດສຽງພຸ້ນ. ໄປທາງໃນເດ້ ມອບກຳມະສິດເດ້. ຕົວນີ້ເດ້ ລາຍເຊັນພະຍານ ພະຍານຄືເກົ່າ ເກົ່າຄືເກົ່າ ທີສອງເນາະ ສິງກັບພອນໄຊ ພວກນີ້ກໍບໍ່ຢູ່ດອກ ເຂົ້າມາເຂົ້າບ້ານ ບໍ່ ຕົວນີ້ຍັງ ຕົວນີ້ເນາະ. ໂອ້ຍ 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 ມັນຊິໂງ່ ອັດສີໄດ້ເນາະ ອັດສີວັດເຂົາດຳເດ້. ເອີຍ ໃຫ້ເຈົ້າສະບັບໜຶ່ງ ໃຫ້ບ້ານສະບັບໜຶ່ງ ໃຫ້ຜູ້ຊື້ສະບັບໜຶ່ງ. ເປັນຫຍັງບໍ່ຂຽນໃສ່ເລີຍຫຼືວະ? ຮັກສາໂປ້ໄວ້ດີໆເດີ. ພະຍານຜູ້ຂາຍ ໂອ້ ຂາດສະແກນບໍ່ໄດ້ອີກນີ້ເນາະ. ເອີ ມັນຄວາມລາວນະ ແຈ້ງທີ່ຫຍັງເນາະ ບ້ານເມືອງ ເຊັນໃຫ້ມັນແລ້ວບາດດຽວ. ບໍ່ໄດ້ເຊັນບໍ່? ເອີ ລືມ ຟ້າວມາແຕ່ຟ້າວ. ເອົ້າ ເອົາເປັນນັ້ນເລີຍເນາະ ນີ້ ອໍ ຟີມ ສິງ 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 ຄະນະພາສີທີ່ດິນບ້ານ ເຊັນ. ບໍ່ ຈະເປັນພະຍານແລ້ວ ໃຫ້ອາວັດເຊັນແທນກໍໄດ້ ເອີ ໃຫ້ອາວັດ ເພາະວ່າຈະເປັນພະຍານແລ້ວ. ໂອ້ ພະຍານກໍໂຕ ພາສີທີ່ດິນກໍໂຕ. ເອົ້າ ຈະຂາຍ ຕ້ອງໃຫ້ໃນບ້ານຜູ້ທີສອງເຊັນ. ເພາະ ປັບ ລາຍເຊັນຮຽບຮ້ອຍ. ຕົວນີ້ນີ້ສຳຄັນສຸດ ລາຍເຊັນໃນບ້ານນີ້ແຫຼະ. ຜູ້ໃດຊິເຊັນ ຜູ້ໃດຊິເຊັນໃນບ້ານບໍ່ຮອງຮັບ ບໍ່ມີປະໂຫຍດໄດ້ນະ ເຊື່ອໂລດ. ເອີ ຕົວນີ້ສຳຄັນສຸດແລ້ວ. ຈ້ຳນີ້ບໍ່? ເອີ ຕົວນີ້ແຫຼະນີ້ ເຊັນທັງຈ້ຳນີ້ແຫຼະ. ຕົວກາຍນະຕິ ອັນນີ້ໃຜຈະເອົາມາເຊັນກໍໄດ້ ຖ້າໃນບ້ານບໍ່ຮອງຮັບນະ ບໍ່ໄດ້ມີຄວາມໝາຍຫຍັງ. ເງິນເຂົາ ເອົາ ຄັກໆ ລະບ້ານຊິຫຍັບອອກມາ ຫຍັບອອກມາພີ້ລະບາດນີ້ ອອກມາທົ່ງນາໝົດເລີຍ. ໂຕຂ້ອຍຈະເນາະ ຂ້ອຍຊິຫຍັບໄປຢູ່ໄກໆພຸ້ນ ມັນຈະມີໄຄນີ້. ເອົ້າ ເຈົ້າໜ້ອຍຈີນຊື້ໝົດຢູ່ແຖວຫົນທາງພຸ້ນ ເຮົາກໍອອກທົ່ງນາ. ກໍງຽບດີເດ້ເນາະ ມັນສະຫງົບ ແລ້ວບໍ່ວຸ່ນບໍ່ວາຍ ມັນບໍ່ອຶດອັດ. ແມ່ນ ມັນກໍວຸ່ນຄືກັນ ຄັນອອກມາ ເອົາຄົນແກ່ໂຕແລ້ວ ເພິ່ນຢາກຫາຢູ່ໝ່ອງ ແມ່ນ ມັກໝ່ອງສະຫງົບໆຫັ້ນນະ ບໍ່ວຸ່ນບໍ່ວາຍ. ຢາກໄຟຫັ້ນແຫຼະຈັກໜ້ອຍເນາະ ໄຟຟ້າຫັ້ນແຫຼະ. ໄຟຫັ້ນບໍ່ຍາກດອກ ບໍ່ແລ້ວເຂົາຄ່ອຍດຶງມາ ເຈົ້າຕໍ່ຂ້ອຍ. ອໍ ນາພໍ່ທາງພີ້ບໍ່ ນາພໍ່ທາງພີ້ ໃກ້ໂພນຍານາງພຸ້ນ. ໂອ້ ດີແລ້ວ ຕັດຜ່ານນີ້ນີ້ ໃຫ້ພໍໄດ້ແບ່ງນຳ. 3 ລ້ານ ມານີ້ໄດ້ເງິນລ້ານດຽວ. ເພາະ ໄມ້ວິກໃຊ້ຮອດ 3 ລ້ານ ໄມ້ວິກສອງສາມຕົ້ນ. ໂອ້ຍ ໂອ້ຍ ໃບມັນກໍເກັບເອົາເມືອຄັນສົມ. ແມ່ນໝົດ ມາຮອດໂພນໂຮງນີ້. ເພາະ ເຊັນມື້ ຊື້ຕອນແລງເລີຍມື້ນີ້ເນາະ. ເອີ ປີໃໝ່ເດ້. ຮຽບຮ້ອຍ ຕ້ອນຮັບປີໃໝ່ເລີຍ. ປີໃໝ່ ຂອງຂວັນປີໃໝ່. ໂອ້ຍ ມີແຕ່ໃຫ້ເພິ່ນອັດມາໃຫ້ທາງບ້ານ ຜູ້ຊ່ວຍ ອັດໃຫ້ຜູ້ຊື້ ໄປກັອບເອົາ. ໂດຍ ໂດຍ ກັອບມາ ກັອບໄວ້ ແລ້ວ ກັອບໄວ້ ໂດຍ ໂດຍ ແຕ່ວ່າເຮົາຕ້ອງໄດ້ຢາຍໃຫ້ແຕ່ລະຄົນ ແມ່ນ ມີການຕົກລົງມາ ເຮົາຈະໄດ້ຖາມຫາໃບສຸກຕົວນີ້ ສອງກ້ຳສອງຝ່າຍເນາະ. ເຈົ້າ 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 ເອົາ ໃຜເພິ່ນຊິຮັບ ໃຫ້ເຈົ້າຂອງເພິ່ນແຫຼະຮັບແດ່ ຮັບໄປ ເດ້ໆ ກໍໃຫ້ເພິ່ນໃສ່ FC ເພິ່ນເບິ່ງ ເອົາເດ້ ໄດ້ໃບນັ້ນ ເອົາປິ່ນອັນນັ້ນອອກໃສ່ເພິ່ນ ເອີ ເອີ ນີ້ ໃຫ້ເດີບາດນີ້ ອວຍພອນເພິ່ນພ້ອມ. ເອີ ບໍ່ໄດ້ຈຶ່ງເວົ້າກັນດອກ ອັນນັ້ນນະ ບໍ່ຍາກ ບໍ່ຍາກ. ແຕ່ ອວຍພອນ ອັນໂຕຄ່າໃນບ້ານນີ້ແມ່ລາວນີ້ບໍ່? ແມ່ນ ແຕ່ລາວເຄຍ ລາວບອກຄຸຍກັນ ເອີ ລາວເຄຍທຸກຢ່າງ. ສາງກັນແລ້ວເບິດແລ້ວຕິ ໄດ ເອົາ ສາງກັນແລ້ວເບິດແລ້ວບໍ່ ເງິນຄຳຄ່າໃຊ້ຈ່າຍ ຍັງຫັ້ນແຫຼະ ຍັງ ຈ່າຍກ່ອນໄດ ຊິມອບໃຫ້ລາວກ່ອນເດີ ມອບແຕ່ອັນນັ້ນ ມອບນັ້ນແລ້ວຈັ່ງຈ່າຍໃຫ້ເຈົ້າຂອງ ແລ້ວມັນຈັ່ງຈົບເລີຍ ໂດຍໆ ບໍ່ຍາກດອກ ເທົ່າໃດຂອງເຈົ້າ? ມີຢູ່ 22 22,000 ເດີ ດີມີແຮງ ໂອເຄເດີ ຂອບໃຈຫຼາຍໆພໍ່ ຢູ່ດີມີແຮງປີໃໝ່ ຄາວຽກແດ່ ຂອບໃຈຫຼາຍໆ ຢູ່ດີມີແຮງ ທັງພຸ້ນທັງພີ້ກໍຄືກັນ ໂດຍໆ ຂອບໃຈ ຊ່ວຍເຫຼືອຄົນຕະຫຼອດໄປເດີ ລູກຫຼານເອີຍ ຂອບໃຈຫຼາຍໆເດີ ເສຍສະຫຼະເວລາມາ ຂອບໃຈຫຼາຍໆ ຮຽບຮ້ອຍ ເພິ່ນກໍຟ້າວໄປວຽກຕໍ່ ແລ້ວ ກໍໄດ້ ຄືວ່າຈົບແລ້ວ ຈົບແລ້ວເຈົ້າ ຂອບໃຈຫຼາຍໆ ໂດຍໆ ຂອບໃຈຫຼາຍໆ ຈົບແລ້ວ ແມ່ລາວວ່າເງິນຂ້ອຍຍັງບໍ່ຄົບ ຍັງບໍ່ຈົບ ແລ້ວຈ່າຍມາຄົບ ຄົບເອົາມາເລີຍ ເນາະ ທັງສຸດທ້າຍເນາະ ເປັນເງິນຂອງ ຍັງຂາດ 3,000 ເນາະ ເປັນເງິນຂອງເອື້ອຍພອນທິບເພິ່ນຫັ້ນແຫຼະເດີອ້າຍເດີ ບໍລີໃຫ້ ມັນຍັງເຫຼືອຢູ່ 2,000 ບາດນີ້ ກໍໃຫ້ອ້າຍມອບໃຫ້ແມ່ເພິ່ນສົ່ງຕໍ່ເນາະ ນັບເບິ່ງກ່ອນເດີແມ່ເດີ ແມ່ນັບເບິ່ງກ່ອນ ນັບເບິ່ງກ່ອນ ນັບເບິ່ງຄັກໆກ່ອນ ບໍ່ຕ້ອງຟ້າວ ໃຈເຢັນໆ ນັ່ງລົງໂລດບາດນີ້ ນັບເງິນ ໄປກະເປົາໃຫຍ່ໜຶ່ງເນາະ ມານັບເງິນເລີຍ ຢາກໃກ້ຢູ່ເດ້ ນັບເງິນເນາະ ຮະ ຢາກໃກ້ຢູ່ ຄັນນັບເງິນ ໃກ້ບໍ່ໃກ້ກໍບໍ່ໄດ້ດອກ ເປັນຂອງລາວຄືເກົ່າ ບໍ່ໃກ້ກໍມີແຮງເດ້ ມີແຮງເນາະ ໂອ້ ມີແຮງຂຶ້ນມາເດ້ ເຄິ່ງແສນນ້ອຍໆເນາະ ໂອ້ ຄັກເດ້ ນ້ອຍໆເດ້ນະ ໂອ້ 10 ມັນກໍບໍ່ຢາກຢູ່ປານໃດ ກະດຸກເລີຍ ໂອ້ ລອງ ດຽວໄປ ຄຸຍແລ້ວກໍຄຳວ່າອັນນ່າ ປັດຈຸບັນນີ້ຢູ່ໃສ ບ່ອນສຸມຈັດຕັ້ງໃຫ້ເຈົ້າຫັ້ນນະ ຢູ່ອັນເຮົານີ້ ຢູ່ເຊໂປນ ຢູ່ບ້ານໂຄກ ບ້ານໂຄກ ໃກ້ໆນີ້ນະ ເຮົາກໍຢູ່ເມືອງເຊໂນນີ້ແຫຼະ ຢູ່ອຸທຸມພອນນີ້ແຫຼະ ເຮົາກໍໄດ້ ເອົາລະ ນັບເງິນກ່ອນ ໄປໃຫ້ສ່ຽວຈັບຊ້ຳບາດນີ້ ເອົາສ່ຽວລາວບໍ່? ສ່ຽວໄດ້ເພື່ອນເພິ່ນນັ້ນນະ ຕູດ ມື້ແລງນີ້ຕູດ ສະຫຼອງ ສະຫຼອງ ໝູກະທະ ໝູກະທະ ຈັກໃບສອງໃບກໍຊ່ຳຊິກິນແຫຼະ ໂອ້ຍ ສອງສາມໃບໃຫ້ກໍເມົາ ຫາທາງເມືອເຮືອນບໍ່ເຫັນບໍ່ເຈີແລ້ວຫັ້ນ 40,000 ບໍ່? ກໍໄດ້ 40,000 ແລ້ວເຊັນໜັງສືຄືວ່າບໍ່ໄດ້ສັ່ນເບິ່ງນີ້ ບໍ່ ເຮົາຕັ້ງໃຈ ເຮົາຄຶງ ເຮົາຄຶງແລ້ວມັນ ສະຕິເດ້ ດຶງສະຕິມາ ຄ່ອຍໆເຮັດໄດ້ ຄົບແລ້ວແມ່ເນາະ 52,000 ນັບເບິ່ງ ຄົບບາດ ນາຍບ້ານເພິ່ນວ່າໃຫ້ເຈົ້າໄປອັດບໍ່ໜັງສືນີ້ ຄົບເນາະ ໄປ ອັດໄວ້ທັງສອງກັບ ໄປຖ່າຍເອກະສານນີ້ນະ ແຜ່ນລາວ ອັດເປັນສາມຊຸດ ຂອງເຈົ້າອັນໜຶ່ງ ຂອງຜູ້ຊື້ ແລ້ວກໍຜູ້ຂາຍ ແລ້ວກໍໄປໃຫ້ນາຍບ້ານໄວ້ ໂດຍ ອັນນີ້ ເພາະວ່າເວລາມີບັນຫາມາກັນນາຍບ້ານກໍມີເດ້ ແລ້ວກໍຄົ້ນຄວ້າມາໃສ່ກັນ ບອກວ່າເພິ່ນເອົາສາມຊຸດກໍໄດ້ແລ້ວ ບໍ່ຍາກດອກ ໄດ້ແລ້ວ ໄດ້ແລ້ວ ແຜ່ນລະ 1,000 ລາວນັບເບິ່ງຄັກກ່ອນ ຜູ້ນັ້ນຊຽນກວ່າເນາະ ເລື່ອງນັບເງິນເນາະ ໂອ້ ເພິ່ນເປັນຄົນເຄີຍ ແມ່ຄ້າ ແມ່ຄ້າ ອັນນີ້ລາວບໍ່ໄດ້ເຮັດຫຍັງ ຄົບເນາະແມ່ເນາະ ຄົບເນາະ 52,000 ບາດຖ້ວນ ລໍຖ້າແຕ່ນັບເງິນເດືອນປະຕູ 52,000 ເລີຍ ເອົາ ຂອບໃຈເດີ ຂອບໃຈຫຼາຍໆ ຂອບໃຈແມ່ຄືກັນຫັ້ນແຫຼະ ໂດຍໆ ທີ່ບິແບ່ງດິນໃຫ້ເນາະ ຂອບໃຈຫຼາຍໆ ຂອບໃຈຫຼາຍໆ ເດີ ອາຍຸໝັ້ນຍືນ ມີແຮງປີໃໝ່ ນ້ຳຈິດນ້ຳໃຈ ຮ່ຳລວຍ ມີໂຊກມີໄຊພວກເຈົ້າກໍໄດ້ ໂດຍ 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 ເອົາ ມີແຕ່ມັນຊິຍືດຊິຍາວໂພດ ຝາກອ້າຍອາດຂອບມົກຂອບໃຈເອື້ອຍພອນທິບແດ່ເດີ ແລ້ວກໍມີຂອງພໍ່ໃຈດີອີກທ່ານໜຶ່ງ ເພິ່ນຝາກມາ ມັນເຫຼືອເງິນຢູ່ 2 ລ້ານ 2 ລ້ານປາຍ ໂດຍ ບໍລີກໍຊິເກັບໄວ້ຊ່ອຍເຈົ້າແນວອື່ນ ແລ້ວກໍເງິນເອື້ອຍພອນທິບກໍຍັງເຫຼືອນຳເຮົາ 2,000 ເດີ ໂດຍ ບິຕື່ມໃຫ້ 3,000 ເນາະ ເອົາ ຝາກຂອບມົກຂອບໃຈ ໂດຍ ຂອບມົກຂອບໃຈເດີ ເອື້ອຍພອນທິບເດີ ກັບພໍ່ຫຍັງກໍ ພໍ່ໃຈດີ ເພິ່ນບໍ່ໃຫ້ອອກຊື່ ພໍ່ໃຈດີເນາະ ໂດຍ ທັງຕ່າງປະເທດ ທັງ ເຈົ້າ ເຈົ້າ ທີ່ເມດຕາສົງສານລູກ ກໍຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາສະຈາກໂລກໄພໄຂ້ເຈັບ ທຸກສິ່ງທຸກຢ່າງ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ທຳມາຄ້າຂາຍຫຍັງກໍຂໍໃຫ້ຮຸ່ງໃຫ້ເຮືອງ ໃຫ້ໄດ້ຮັບຜົນກຳໄລຕະຫຼອດປີ ແລະ ຕະຫຼອດໄປ ສາທຸ ສາທຸ ໂດຍ ຮຽບຮ້ອຍແລ້ວບັດນີ້ເນາະ ເນາະ ດີໃຈນຳເດີ ສຳເລັດແລ້ວບັດນີ້ ຮຽບຮ້ອຍ ລຸລ່ວງ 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 ມາຢູ່ແລ້ວ ມາຈົບຢູ່ນີ້ ບັດນີ້ມາຢູ່ໃກ້ເພື່ອນເພິ່ນຫັ້ນ ນີ້ບໍ່ຖຽງເຈົ້ານະ ໂດຍ ແມ່ນ ໂອ້ ບ້ານພຸ້ນເຮືອນ ແລ້ວກໍຂອບມຸກຂອບໃຈ FC ເດີ ຂອບມຸກຂອບໃຈນຳບ່າວລີ ແລ້ວກໍບ່າວຕຽງເດີ ທີ່ມາເມດຕາສົງສານ ທີ່ເປັນສະພານບຸນໃຫ້ຜູ້ຂ້າ ຈົນມາເຖິງມື້ນີ້. ຄັນບໍ່ມີບ່າວຕຽງບ່າວລີ ກໍມີຜູ້ໃຫຍ່ໃຈດີ ກໍຄືຊິບໍ່ມີມື້ນີ້ ຜູ້ຂ້າກໍໄດ້. ສາທຸ ຂໍໃຫ້ຈະເລີນຮຸ່ງເຮືອງທຸກ ຂອບຄຸນຂອບພີ່ນ້ອຍເນາະ. ໂດຍ ດີໃຈນະ ຈະເລີນ ຄັກແນ່ລະບາດນີ້. ໂທ້ ພີ່ນ້ອງເອີຍ ກວ້າງເຕີບແລ້ວເນາະ ໂອເຄຢູ່ ສົມບູນ ສົມບູນ. ອັນແທກແລ້ວບໍ່ແມັດ ແທກແລ້ວບໍ່ ມາບໍ່ທັນ ແທກແລ້ວບໍ່? ແທກແລ້ວ ແທກແລ້ວ ແທກແມັດດອກ. ອັນທາງພີ້ນະ 20 ທາງພຸ້ນກໍ 20 ທາງໜ້າຫັ້ນ 19.7 ທາງຫຼັງນະ 18. ມັນບໍ່ສ່ຳກັນໜ້ອຍໜຶ່ງ. ນີ້ເດ້ ທາງໜ້ານະ 19 ຄືວ່າມື້ນັ້ນເຮົາຢູ່ມັນກໍຄ້າຍຄຶງຢູ່ເນາະ. ໂດຍ ເອົາວ່າຊັ້ນນີ້ກໍ 20 ທາງຫຼັງນະ 18 ຖ້ວນ ແຕ່ວ່າສອງຂ້າງນີ້ 20 ສ່ຳກັນ. ອັດສາມໃບເນາະນີ້ເນາະ ອັດ ສາມຊຸດ ສາມຊຸດ. ເອົາໄປ ແມ່ນ ເອົາແບບນີ້ອີກສາມ ເອົາໄປຍື່ນໃຫ້ເພິ່ນນີ້ ບອກເອົາສາມຊຸດ ເພິ່ນກໍເອົາມາອັດໃຫ້ໂລດດອກ. ອີກສາມຊຸດ ອັດສີເພິ່ນວ່າ ມາ ແຕ່ວ່າຂອງແທ້ມາລະໃຫ້ລາວ ອັນໂຕໃບໂຕແທ້ນະມາໃຫ້ລາວ ແລ້ວເຈົ້າເກັບອັນນັ້ນໄວ້ອັນໜຶ່ງ ຊຸດໜຶ່ງ ໄປໃຫ້ພໍ່ບ້ານໄວ້ຊຸດໜຶ່ງ. ອັນນີ້ລະໄວ້ໃຫ້ອັດ ລາວເປັນຄົນຊື້ ແລ້ວໄວ້ໃຫ້ລາວ ແລ້ວເຈົ້າຈະເກັບໄວ້ຊື່ດອກ ເພາະວ່າມີບັນຫາ ຄືວ່າອັນເອົາອັນນີ້ໄປອັດ ແລ້ວກໍເອົາມາສົ່ງເພິ່ນຄືນ. ແມ່ນ ເອົາມາໃຫ້ອັດ ຄືນ ເຈົ້າກໍເອົາໂຕອັດເອົາໄວ້ ແລ້ວກໍໄປໃຫ້ພໍ່ບ້ານໄວ້ຊຸດໜຶ່ງ. ໂດຍ ໂດຍ ເວລາກັນໄວ້ ເພື່ອມັນມີບັນຫາຫຍັງມາ ວ່າພື້ນຮ້າຍວ່າອະນາຄົດ ແມ່ນ ຖຽງກັນ ລູກຫຼານບໍ່ເຂົ້າໃຈ ເຈົ້າຊື້ດີບໍ່ຫຍັງຊີ້ນະ. ກໍເອົາໃນບ້ານຫຍັງມາຢັ້ງຢືນ ຂ້ອຍຊື້ຄັກແນ່ ຮຽບຮ້ອຍ ໃນບ້ານເຊັນຄັກແນ່ ບໍ່ມີບັນຫາດອກ. ແມ່ນ ແຕ່ວ່າຄືປັດຈຸບັນນີ້ມັນບໍ່ມີຫຍັງດອກ ແຕ່ວ່າເຮັດໄວ້ເພື່ອມັນຄວາມສະບາຍໃຈ ແມ່ນ ທັງສອງກ້ຳສອງຝ່າຍ ແຄ່ນັ້ນແຫຼະ. ໂອເຄເນາະ ບໍລິບູນບັດນີ້ ໂອເຄ ໄປ ຮຽບຮ້ອຍ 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 ຫຼາຍ ໂອເຄ ດີໃຈນຳເດີອ້າຍເດີ ດີໃຈນຳຫຼາຍໆ ດີໃຈນຳຫຼາຍ ໆເດີ. ແລ້ວມາຢູ່ໃກ້ໆນີ້ແຫຼະບາດນີ້. ໂອເຄ ໂອເຄ ຈາກຫຼັກນີ້ ຫຼັກຫັ້ນ 18 ແມັດ ພີ່ນ້ອງເອີຍເນາະ. ຈາກພຸ້ນລະໄປຫາໜ້າທາງລະ 20 ຝັ່ງພີ້ກະ 20 ຝັ່ງຄວາມກວ້າງມັນຫັ້ນ 19.7 ເກືອບ 20 ແມັດຫັ້ນແຫຼະ. ມັນຢາກເວີໆໜ້ອຍໜຶ່ງເນາະ ກະໂອເຄ ງາມ ພໍດີພໍງາມຢູ່ ພີ່ນ້ອງເອີຍເນາະ. ກໍຖ້າຢູ່ລາວປຸກເຮືອນຢູ່ແຈໃດແຈໜຶ່ງ ແລ້ວກະເຮັດຫ້ອງນ້ຳຢູ່ແຈໃດແຈໜຶ່ງ ກໍໂອເຄແລ້ວ. ນີ້ກໍໄດ້ ກໍກວ້າງເຕີບ ໄຮ່ນາສອງໄຮ່ເນາະ. ເອົາ ຂໍຂອບບຸນຂອບຄຸນ ຂອບມົກຂອບໃຈຫຼາຍໆເນາະ ຂອບໃຈຫຼາຍໆ ທັງເອື້ອຍພອນທິບ ແລ້ວກໍພໍ່ໃຈດີອີກທ່ານໜຶ່ງ ແລ້ວກໍຜູ້ໃຫຍ່ໃຈດີ ທັງຊ່ອງອ້າຍຕຽງ ຊ່ອງບ່າວຍາວ ຊ່ອງບ່າວຊຽງເນາະ. ຂອບບຸນຂອບຄຸນເປັນຢ່າງສູງເນາະ. ສະບາຍດີປີໃໝ່ ລ່ຳລວຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ທີ່ຊ່ອຍຄົນທຸກຄົນຍາກ ຊ່ອຍອ້າຍອາດກັບລາວ ກັບຊ່ອຍເອື້ອຍລາວເນາະ. ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັງໆປັງໆ ສຸຂະພາບເຂັ້ມແຂງ ຢູ່ດີມີແຮງເນາະ. ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເດີ ສາທຸ. ເອົາ ພີ່ນ້ອງເອີຍເນາະ ສຳລັບສຸດທ້າຍທ້າຍສຸດນີ້ ເງິນນຳບ່າວລີກໍຍັງເຫຼືອຢູ່ປະມານ 6,000 ບາດຊະເນາະ 5,000 ປາຍ 6,000 ເພາະມັນມີເງິນກີບນຳແດ່ເນາະ. ແລ້ວກໍຊິເກັບໄວ້ຊ່ອຍແລ້ວແນວອື່ນຕໍ່. ເອົາ ຢູ່ດີມີແຮງ ໂຊກໝານ ລ່ຳລວຍ ບາຍບາຍເດີພີ່ນ້ອງເດີ ແລ້ວຈັ່ງວ່າກັນເນາະ. ໂດຍ.